ສະບາຍດີທຸກຄົນ, ມື້ນີ້ບ່າວເອັມພາມາເຮັດກັບເຂົ້າກັບນ້ຳຄືເກົ່າ. ຫຼັງຈາກເຮົາຄ້າງໝໍ້ປະໄວ້ໃຫ້ມັນເດືອດເນາະ, ຫຼັງຈາກເດືອດແລ້ວເຮົາກໍມາເອົາຂອງໃນຕູ້ເຢັນ. ວັດຖຸດິບຂອງເຮົາມື້ນີ້ກໍຄືນຳສະເໜີເມນູນ່ອງງົວເນາະ, ຂອງໂປດເລີຍເນາະ, ອາຫານບ້ານເຮົາ ຖ້າໄດ້ກິນນີ້ຖືວ່າສຸດຍອດເລີຍ. ຫຼັງຈາກນັ້ນເຮົາກໍເອົາລົງເນາະ, ຫຼັງຈາກທີ່ເຮົາຕົ້ມໄດ້ທີ່ແລ້ວ ເຮົາກໍເອົາຂຶ້ນມາສະເດັດນ້ຳ ປະໃຫ້ມັນເຢັນສັກພັກໜຶ່ງ ແລ້ວກໍເຮົາກໍມາທຳການ ຫັ່ນຊອຍນັ້ນເອງເນາະ. ເຮົາຈະເອົາມາຊົ່ວເນາະ, ມື້ນີ້ເຮົາກໍມາຫັ່ນຕອນເປັນເສັ້ນພໍດີຄຳຕາມໃຈມັກເລີຍເນາະ. ແຕ່ຂອງແບບນີ້ຫາກິນຍາກນະ, ຊາວບ້ານເຮົາຄືປີລະເທື່ອຈັ່ງຊິໄດ້ກິນເນາະ. ຫຼັງຈາກເຮົາເອົານ້ຳມາ, ນ້ຳຊຸບນີ້ກໍຈະເປັນນ້ຳທີ່ເຮົາຕົ້ມໄວ້ນັ້ນເນາະ, ກໍເທລົງໄປເລີຍ, ເທລົງໄປ. ຫຼັງຈາກນັ້ນເຮົາກໍມາໃສ່ເຄື່ອງປຸງດ້ວຍ ພິກ, ໃຜມັກເຜັດກໍໃສ່ຫຼາຍໆເນາະ, ແຕ່ຂ້ອຍບໍ່ກິນເຜັດ, ກິນແຄ່ໃສ່ຊ້ອນເຄິ່ງເອງ. ຕາມດ້ວຍຊູລົດ, ເຂົ້າຂົ້ວເພີ່ມຄວາມຫອມ, ໃສ່ໜ້ອຍໃສ່ຫຼາຍແລ້ວແຕ່ຄົນມັກເນາະ. ອັນນີ້ຈະເປັນນ້ຳປາ, ນ້ຳປາຮ້າ ໃສ່ລົງໄປ. ຫຼັງຈາກນັ້ນຜັກທີ່ເຮົາຕຽມຫັ່ນໄວ້ເນາະ ຈະມີຜັກແພວ ນີ້ກໍຂາດບໍ່ໄດ້ເລີຍເນາະ ສຳລັບຊົ່ວນ່ອງງົວ. ສຸດຄັກກໍນີ້ແຫຼະຄັບທຸກຄົນ. ຫຼັງຈາກເຮົາເຮັດແລ້ວ ເຮົາກໍມານັ່ງກິນເນາະ, ເຮັດເອງກິນເອງແບບນີ້ລະ ຊີວິດຄົນລາວທີ່ເຂົາເຮັດງານຢູ່ໃນໄທເນາະ, ຢູ່ງ່າຍກິນງ່າຍ ກິນຫຍັງໄປກໍແລ້ວເນາະ. ສ່ວນຂ້ອຍໂຕຄົນດຽວ ໄປໃສມາໃສກໍສະດວກສະບາຍງ່າຍ ບໍ່ວຸ່ນວາຍກັບໃຜ. ຄົນທີ່ເອົາຕົວລອດໄດ້ໃນກຸງເທບຖືວ່າເກັ່ງທີ່ສຸດແລ້ວເນາະ.